ເກາະເອົາ. ອາກາດແດດເນາະມື້ນີ້ເນາະ ແຕ່ວ່າເຮົາຢາກໄປລົນໄຟເອົາພີ່ນ້ອງ ເພາະວ່າເຮົາຊິໝົກແບບໄວ. ນີ້ກໍເຮັດລາບປາພີ່ນ້ອງ. ພີ່ນ້ອງ ມື້ນີ້ຄືມີແຕ່ເມນູປາແທ້. ປີ້ງຮຽບຮ້ອຍເນາະ. ອັນນີ້ເຮົາກະໃສ່ ມື້ຄືນນີ້ຜັກຈົນລົ້ນ ມາມື້ນີ້ເພິ່ນວ່າບໍ່ມີຜັກ. ໝົກແລງແຮງມາກ ເຮົາກໍໝົກໝົດໜຶ່ງໃໝ່. ມັນບວດມັນໄດ້ ມັນຄືມວຍ ມວຍມັນຍາວ ມັນສູງ. ເດັດໄດ້ແລ້ວ ໃບຕອງ. ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ມາພົບພໍ້ກັບນ້ອງລາຕີກັບອ້າຍເກັ່ງພີ່ນ້ອງ. ໂດຍ ສະບາຍດີເດີພີ່ນ້ອງເດີ. ໂດຍ ເປີດຄລິບມາມື້ນີ້ຢູ່ເຕົາຖ່ານເດີ ມື້ນີ້ພີ່ນ້ອງພາກັນມາເຕົາຖ່ານ. ມື້ນີ້ພີ່ນ້ອງຊິມານຳສະເໜີເມນູເດັດເດີພີ່ນ້ອງເດີ ມື້ນີ້ ປ້າ ພີ່ນ້ອງ ຕັ້ງແຕ່ຫາປາມາກະຍັງບໍ່ທັນໄດ້ເຄີຍໝົກປານໃດພີ່ນ້ອງ. ເຄີຍຢູ່ບໍ່? ຍັງເນາະ. ບໍ່ ໝົກແຕ່ປານ້ອຍ. ສ່ວນຫຼາຍໝົກແຕ່ປານ້ອຍພີ່ນ້ອງ. ປານ້ອຍແລ້ວກໍປານິນ. ແມ່ນ ໝົກຢູ່. ແຕ່ປ້າ ພີ່ນ້ອງ ຮອບນີ້ນະ ໂຊກດີເດ້ພີ່ນ້ອງ ໄດ້ປາຄໍ່ໃຫຍ່ເນາະ. ແມ່ນ. ຖືວ່າໂຊກເຂົ້າຂ້າງເຮົາແຫຼະພີ່ນ້ອງ. ໄປຫາໜໍ່ໄມ້ ເພິ່ນວ່າໜໍ່ໄມ້ກໍຈົນເອົາມາບໍ່ຢາກໄດ້ພີ່ນ້ອງ. ມື້ຄືນນີ້ໜຶ້ງຈົນເດິກເນາະ. ແມ່ນ. ໄດ້ຫົກຖົງພີ່ນ້ອງ ມື້ຄືນນີ້ ມີບ້ອງນະຖົງໜຶ່ງ ເພາະວ່າເຮົາຊິແຍກອອກຈາກກັນ ແລ້ວກະພໍດີຄົວປາອີ່ຫຍັງໄວ້ພີ່ນ້ອງ. ແມ່ນ. ມື້ນີ້ເຮົາກໍຊິມາໝົກຢູ່ເຕົາຖ່ານພີ້ແຫຼະ ເພາະວ່າຢູ່ພີ້ກໍຊິມີໃບຕອງ ແລ້ວກະມີ ມີພື້ນທີ່ ພື້ນທີ່ ສະດວກກວ່າ. ແມ່ນ ກໍເລີຍວ່າຊິມາເຮັດຢູ່ພີ້. ມື້ຄືນນີ້ພີ່ນ້ອງທຳຄວາມສະອາດອີ່ຫຍັງໄວ້ ເຮົາກໍໃສ່ຫຼາຍຢ່າງພີ່ນ້ອງ ເຮົາປຸງມາແຕ່ເຮືອນແລ້ວເນາະ. ແມ່ນ ມັນຈະງ່າຍ ມີແຕ່ມາໝົກຊື່ ໆ. ໃສ່ເຂົ້າເບືອ ໝາກເຜັດນີ້ແຫຼະພີ່ນ້ອງ ແລ້ວກະຫຼາຍໆຢ່າງ ຜັກຫອມຫົວໃຫຍ່ ແລ້ວກະຜັກຫອມ ຜັກນາງຕູນີ້ແຫຼະລວມກັນ. ແມ່ນ. ດຽວເຮົາຊິໄປເອົາອັນໃບຕອງພີ່ນ້ອງມາໝົກໄດ້ບັດນີ້. ໝົກປັນກັນກິນ. ແມ່ນ ພີ່ນ້ອງ. ປ້າ ພີ່ນ້ອງ ຄືຊິແຊບຄັກ ຊີ້ນຫຼາຍໆເນາະ. ແມ່ນ. ເມນູທຳມະຊາດເຮົາຄືເກົ່າພີ່ນ້ອງ. ມື້ນີ້ໄປເອົາໃບຕອງກ່ອນບັດນີ້ເນາະ. ຕົວນີ້ບໍ່ໄດ້ບໍ່ ຄືງາມ. ຕົວໃດກໍໄດ້ ຕົວໃດງາມກໍເອົາເລີຍ. ຫາເບິ່ງໃບຕອງ ສະດວກສະບາຍ ໃບຕອງໝົກເດີທາງນີ້. ເຮືອນປ້າບົນກໍຫຼາຍໆ ພີ່ນ້ອງ ເພິ່ນບອກວ່າຢາກໄດ້ກໍໄປເອົາ. ງາມເນາະ ເດ້ຂຽວຢູ່. ຊິເອົາໄປໝົກ ໃສ່ໃບຕອງກ້ວຍ ໝົກປາຄໍ່ໃຫຍ່ມື້ນີ້. ເພິ່ນເອົາສັບສຽມເກາະເອົາ. ເອົາ ອາກາດແດດເນາະມື້ນີ້ເນາະ ແຕ່ວ່າເຮົາຢາກໄປລົນໄຟເອົາພີ່ນ້ອງ ເພາະວ່າເຮົາຊິໝົກແບບໄວ ຫິວເຂົ້າ. ງາມເນາະ. ເອົາຫຼາຍບໍ່? ເອົາຫຼາຍເຕີບຫັ້ນແຫຼະ ເພາະວ່າປາຫຼາຍເຕີບ ລວມທັງຜັກທັງປານະພີ່ນ້ອງ ພໍດີເຕັມຊາມນ້ອຍ. ຜັກເຮົາກໍໃສ່ຫຼາຍຢ່າງຢູ່ພີ່ນ້ອງ ຜັກບົ່ວ ຫົວຫອມ ເອົາຕົວນັ້ນ. ບັນຍາກາດຢູ່ທາງເຕົາຖ່ານມື້ນີ້ ແມ່ຕູ້ເພິ່ນກໍ ເພິ່ນເອາະກິນແຕ່ເຊົ້ານີ້ພີ່ນ້ອງເອີຍ ເພິ່ນເອາະກິນນະ ປາຄໍ່ນະ ເຮົາຕ້ອງແຍກອອກໃຫ້ເພິ່ນ ເພາະວ່າເພິ່ນກິນເຜັດບໍ່ໄດ້ ແລ້ວກໍກິນເຂົ້າເບືອ ກໍຄືເຂົ້າໝ້າ ແລ້ວເຮົາເອົາມາຕຳຫັ້ນນະພີ່ນ້ອງ. ເວລາເພິ່ນກິນແຫຼະ ເພິ່ນກໍຢູ່ຍາກໃນຕົ້ນໂຕເພິ່ນ ກໍເລີຍແຍກອອກໃຫ້ເພິ່ນ. ບັນຍາກາດລົມວອຍໆ ໄດ້ບໍ່? ເອົາ ພໍດີຄາກັນ. ໄດ້ກິນໝາກຫຼາຍເທື່ອເດ້ພີ່ນ້ອງ ຕົ້ນກ້ວຍຢູ່ພີ້ກະ ເມື່ອຢູ່ພຸ້ນແຫຼະ ງົວຄວາຍມາແວ່ມາກັດ. ຕົວນີ້ຄືໄດ້ງາມ ຕົວນີ້ງາມກວ່າ. ເທິງໆ ບໍ່? ມັນກໍຄືວ່າເຂົາມີຕົວຊ່ອຍຕົວ ແມ່ນ ວ້າ ງາມຄັກເນາະ ໃບຕອງກ້ວຍ ໃຫຍ່ຄັກເລີຍ. ເອົາອີກກ້ານໜຶ່ງກໍພໍແຫຼະ. ພຸ້ນຕົ້ນນະ. ແມ່ນ. ເອົາໄປເອົາຕົ້ນນັ້ນກໍໄດ້ ບໍ່ພໍຈັ່ງມາເອົາໃໝ່. ແມ່ນ ໃຫຍ່ຄັກເນາະ. ຖ້າເຮົາໝົກໜໍ່ໄມ້ນັ້ນ ໝົກໃສ່ໃບຕອງລຽງ ບໍ່ຍາກອັນລົນໄຟພີ່ນ້ອງ ແຕ່ວ່າໝົກໃສ່ນີ້ກະ ສ່ວນຫຼາຍເພິ່ນໝົກຂາຍ ເພິ່ນກະຊິໝົກໃສ່ໃບຕອງກ້ວຍນີ້ແຫຼະ ແຕ່ວ່າເຮົາໝົກກິນເອງ ໝົກໃສ່ໃບຕອງ. ມັນເປັນບາງທ້ອງຖິ່ນ ມັນກໍບໍ່ມີໃບລຽງໃບຫຍັງ. ແມ່ນ ບາງທີກໍບໍ່ມີເນາະ. ແຕ່ວ່າທາງບ້ານເຮົາພັດຫຼາຍເດ້ ຢູ່ຕາມອັນປ່າຕາມດົງ. ເອົາ ຕຽມມາໃຫ້ ແດ່ ດຽວຊິຖືໃຫ້ດອກ. ເອີ ເອົາເພີ່ມອີກກ້ານໜຶ່ງ. ເຮົາອັດມາແຕ່ເຮືອນພຸ້ນແຫຼະ ໃສ່ຊາມໄວ້ແຕ່ຄືນນີ້ ແລ້ວກໍເອົາເຂົ້າຕູ້ ເຮົາໝັກເຄື່ອງຄຽງໃສ່ເນາະ ມັນກໍຊິລົດຊາດຄັກແລ້ວພີ່ນ້ອງ. ບາດນີ້ມັນໝັກໄດ້ທີ່ແລ້ວເດ້ ຊິມີ ພີ່ນ້ອງ ປານະ ມີແຕ່ຊີ້ນ ມີແຕ່ເນື້ອເນາະ. ເຮົາກໍໃສ່ເຄື່ອງຫອມຄົບຊຸດເດ້ ປາແດກ ປາແດກ ຜົງນົວ ເກືອ ຊິມີຜັກບົ່ວຫົວໃຫຍ່ພ້ອມ. ມີແຕ່ເຮົາຊິມາລົນໃບຕອງ ແລ້ວເຮົາກໍໝົກແລ້ວບາດນີ້. ເມນູທຳມະຊາດພີ່ນ້ອງເອີຍ ເພື່ອຊິໄດ້ພໍ້ ຄືເຮົາໃສ່ເບັດນີ້ກໍໜ້ອຍທີ່ສຸດຊິໄດ້ຖືກ ນອກຈາກປາດຸກນ້ອຍ ຄືເຫັນນັ້ນແຫຼະ ມາໝົກ. ສ່ວນຫຼາຍກໍມີແຕ່ປົ່ນກິນພີ່ນ້ອງ ມັນຈັ່ງອີ່ມເນາະ ປົ່ນແກງໃສ່ຜັກຫັ້ນນະ. ຖ້າວ່າມັນໜ້ອຍແລ້ວເຮົາມາໝົກກໍມັນກໍບໍ່ໄດ້ຫຼາຍປານໃດ. ອັນນີ້ນັ້ນເກືອບເຕັມຊາມໂຕນີ້ພີ່ນ້ອງ ແຕ່ວ່າຊາມນ້ອຍຢູ່ເຮືອນນັ້ນເຕັມ ເຕັມຕຽງພີ່ນ້ອງບາດນີ້. ສະບາຍດີເດີພີ່ນ້ອງເດີ ສະບາຍດີເດີພີ່ນ້ອງ. ມາເບິ່ງກ່ອນພີ່ນ້ອງ. ສະບາຍດີເດີແມ່ເຖົ້າເດີ. ນີ້ກໍເຮັດລາບປາພີ່ນ້ອງ ພີ່ນ້ອງ ມື້ນີ້ຄືແຕ່ມີແຕ່ເມນູປາແທ້ ປີ້ງຮຽບຮ້ອຍເນາະ. ອັນນີ້ເຮົາກະໃສ່ ມື້ຄືນນີ້ຜັກຈົນລົ້ນ ມາມື້ນີ້ເພິ່ນວ່າບໍ່ມີຜັກ ມີແຕ່ຕອນ ພໍດີ ໂພດ ພໍດີແຊບ. ໝົກໃສ່ໜໍ່ຂ່າເນາະນີ້ ບັດໝົກແລ້ວເຫຼືອແຕ່ຕອນໄດ໋ນີ້ ລວມມິດ ຫອມຄັກເນາະ. ຊ່ວງນີ້ມັນບໍ່ມີຜັກ ໃສ່ເຄື່ອງຫອມຫຼາຍອີ່ຫຼີພີ່ນ້ອງ. ຜັກຫອມຫົວໃຫຍ່ກໍມີ ແບບນີ້ ມັນກໍຊາມ ເອີ ແບບນັ້ນແຫຼະ ໄຂວ້ກັນ ໃບມັນໃຫຍ່ ໝົກບໍ່ຍາກດອກ. ບໍ່ຄ່ອຍໄດ້ໝົກປາເດ້ ເຮົາກໍໄດ້ມີແຕ່ເຮັດໂຄນເຮັດ ໝົກແຕ່ປີກາຍນີ້ໝົກຂຽດເດ້ ປາໃຫຍ່ຫັ້ນບໍ່ ປາໃຫຍ່ເດ້ແມ່ເຖົ້າເອີຍ ຍັງບໍ່ໄດ້ໝົກໄດ້ ເມືອກໍເດິກເລີຍ. ຄືວ່າຂາຍ ຄືວ່າຂາຍ ບໍ່ໄດ້ຂາຍແຫຼະ ໝົກໄປກິນຫຼາຍຄົນ ລອງກ່ອນເດີ ລອງກ່ອນເດີ ເຮົາລອງກ່ອນໝູ່ ໄດ້ໂລດ ໝົກລະຕອນນີ້ກໍປານໃດແລ້ວ. ເອົານະ ໃສ່ບາດນີ້ນະຫຼາຍໆ ໝາກເຜັດນີ້ກໍໃສ່ອັນນີ້ ເປັນໂຕງາມ ໂຕໜຶ່ງກໍໃຫຍ່ໆ ພີ່ນ້ອງ ນີ້ ຍັງໄດ້ບາດນີ້ ປະມານນີ້ພີ່ນ້ອງ ໃສ່ ພໍແລ້ວ ປຸກເຂົ້າຂ້າງໃດກ່ອນກໍໄດ້ ເດ້ ເອົາຂ້າງກາງ ເອີ ຂະຫຍຸ້ມບາດນີ້ ພະນາງບໍ່ ເອີ ຫັ້ນເດ ເປັນແລ້ວເດ້ ເອີ ເກັ່ງໆໆໆ ເປັນ ຢູ່ ແຕ່ວ່າອັນຕອນນັ້ນເຮົາບໍ່ໄດ້ໂດນ ຕົບມືໃຫ້ລາຕີ ແຕ່ກີ້ເພິ່ນບໍ່ເປັນ ໄດ້ເຮັດແນວຂັດບາດນີ້ ອັນເດ້ ເອົາມາແລ້ວກີ້ນີ້ ບໍ່ນະ ຂ້ອຍເອົາມາແລ້ວ ນີ້ງາມເດ້ ບໍ່ໃຊ່ເລີຍ ບໍ່ຢາກເປັນຫຼ່ຽມບໍ່ ແລ້ວສ່ຳນັ້ນແຫຼະ ໝົກ ສ່ຳນັ້ນແຫຼະ ແລ້ວກາເຟເກົ່າ ນາງລະມາເອົາ ບໍ່ ເຮົາກິນໝົກປາ ລາວຖ່າຍກິນໝົກປາຄໍໃຫຍ່ ລາວຖ່າຍກິນໝົກປາຄໍໃຫຍ່ ເດ້ ງາມຢູ່ເດີ ໝົກແລກແຮກມາ ເຮັດແນວໃດບາດ ອ້າວ ແມ່ເຖົ້າບໍ່ເປັນບາດນີ້ ເອີ ໄປເຮັດຄືກັນເຮີ້ຍນີ້ ຖ້າບໍ່ໄດ້ກໍບໍ່ເປັນຫຍັງເອີຍ ລະວັງນ້ຳມັນຍ້ອຍ ເຮັດແນວໃດນີ້ ບາດບຸກມາແລ້ວ ບາດບຸກມາແລ້ວ ມັນ ຜູ້ໃດເນາະ ທາງນີ້ ຜູ້ໃດແກງ ເອົາອັນນີ້ລົງກ່ອນ ປານາງເຈົ້າກໍມານັ່ງທາງນີ້ກໍໄດ້ ເອີ ຕຽງນ້ອຍເຕັມ ພື້ນທີ່ກໍບໍ່ໄດ້ກວ້າງເດີພີ່ນ້ອງ ແຕ່ວ່າມັນຮົ່ມ ຂຽວຄັກອະພີ່ນ້ອງ ຂຽວຄັກເນາະ ປຸບເລີຍ ໃຜເດ້ຍອງເນາະຕິ ສາວສາ ໄດ້ກິນສີມື ສາວດວງ ສາວດວງໄດ້ເກັ່ງ ແມ່ປຸ້ງ ຮູ້ຈັກແລ້ວບັດນີ້ ອີສາ ໄດ້ແມ່ຍິງນະ ແມ່ດີແລ້ວ ໄດ້ແມ່ຍິງ ເອັກອັນນັ້ນເບິ່ງ ໄດ້ບໍ່ແມ່ເຖົ້າ ເອີ ໄດ້ບໍ່ ກິນເຂົ້າກັບຫຍັງປານາງ ກິນເດີ ຊິກິນຫຍັງ ພາຍກອງເຂົ້າມານີ້ນີ້ ຄິດວ່າໝົກແຕ່ມື້ວານນີ້ ໂອ້ຍ ເມືອກະຄາວຽກເນາະ ບໍ່ໄດ້ໝົກ ເຈີໄມ້ ເຈີໄມ້ນະ ອັນເດ້ ປາໂຕໃຫຍ່ອີ່ຫຼີເນາະ ໃຫ້ລາວແມ່ໄມ້ ເອົາໃຫ້ເຮົາ ໄດ້ຕອງໃຫ້ໃຫຍ່ໆ ຢາກໝົກບໍ່ ຂີ່ມາຜິດຮູ້ສຶກ ມັນຄືບໍ່ງາມປານໃດເນາະ ເອີ ໂຕນີ້ຄືບໍ່ຢາກງາມປານໃດ ເອີ ງາມກໍໄດ້ ໃບຕອງບໍ່ທໍ່ກັນບໍ່ ປົກກະຕິຕ້ອງງາມໆ ໝົກເອົາໃຜໝົກເອົາມັນບໍ່ເຮີ້ຍ ບໍ່ແລ້ວ ກິນນຳກັນນີ້ແຫຼະ ໝົກເອົາໃຜໝົກເອົາມັນບໍ່ເຮີ້ຍ ໝົກເອົາໃຜເອົາມັນ ເອີຍ ໃຫ້ເຂົາໃຫ້ໄປງົມເອົາໃຜເອົາມັນ ໄປງົມເອົາໃນທົ່ງນາແລ້ວມາໝົກ ໝົກເອົາໃຜໝົກເອົາມັນເນາະ ແມ່ເຖົ້າ ແມ່ເຖົ້າແຮງຄັກເນາະ ບໍ່ໝົກກໍໄດ້ ແມ່ເຖົ້າເຮົາເຮັດເອງດອກ ນັ່ງໂລດ ຢ່າລອງ ໃຈເນາະ ໝັ້ນໃຈບໍ່ເຮີ້ຍ ພາກັນນັ່ງ ລອງເບິ່ງ ໄດ້ຢູ່ນະ ຕຽງກະທິງ ຍັງອີກ ເຈົ້າບໍ່ ຕັກ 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 ເອົາມົກກໍໄດ້ປະນາງ. ນັ້ນແລ້ວ ນັ້ນຖົ່ວຂ້າງແລ້ວມື້ນັ້ນ. ມາຫົດເຮົາໃດ. ຮະ ມື້ນັ້ນ ບໍ່ ຂ້າງ ອັນນັ້ນ ເບິ່ງ ຫາໂທລະສັບໄຟດັງ ຕັກໃສ່ດູ ຊິຈິ້ມໃສ່ນີ້. ເຮັດງານບໍ່ໄດ້. ເດ້ ຫູດກະໝໍ້ໜຶ່ງກະຄ້າງຢູ່ນຳໄປ. ມາເຜັດໃສ່ກ່ອນເດີ ຢ້ານວ່າລະກິນ ຄ້າງບໍ່ໄດ້ຊ້ຳ. ດຽວວ່າຊິເອົາຫົວໂຄໂລໃສ່ຄົນດຽວ. ຕັກແຈ່ວເລີຍເນາະ ແຈ່ວເພິ່ນບໍ່ຕັກຕົວຫົວ. ເກັ່ງເດ້ຫັ້ນເນາະ. ປ້າກິນແຕ່ຂ້າວ ເຮັດວຽກແມ່ຈ່ອຍເດ້ ເຮັດວຽກແມ່ຈ່ອຍເດ້ ລະ ໃບຕອງກະໃຫຍ່ເນາະ. ໃສ່ດອກຜັກບົວ. ແຕ່ບໍ່ມີສີມືດອກ ແຕ່ກໍໂອເຄຢູ່. ງາມ ງາມຢູ່ເນາະ. ງາມຢູ່. ໂອ້ຍ ຄົນມົກເນາະ. ມັກຄັກ ແຕ່ຕອນມັກ ໃສ່ໂຕໃຫຍ່ ມົກ ອັນ ໃສ່ສອງຕອນ. ເດ້ ໄດ້ແລ້ວ ປະນາງກໍງາມເນາະ. ກໍຊິຫຼາຍແຕ່ໜ້າຊື່ໆດອກລະຕິ ແມ່ນ. ຮູ້ແລ້ວຍັງບໍ່ໄດ້ເວົ້າເພິ່ນຊິຫຼາຍເນາະ. ຂ້ອຍຢ້ານຊຸມເຈົ້າເວົ້າກ່ອນນະ ຂ້ອຍລະຊິຫຼາຍແຕ່ໜ້າຊື່ໆ. ເຮັດງາມຢູ່. ເຮັດງາມຢູ່. ງາມບໍ່ງາມ. ແມ່ເຖົ້າໄດ້ຫຍັງກິນເຂົ້າເຊົ້າ? ກັບໄຂ່. ກັບໄຂ່. ໂອ້ ແນວສຸຂະພາບດີ. ຕັກໃສ່ຕົວໃດຕົວສີຄຶກໆນະ ໄຂ່ກໍທັນໄດ້ຫຸກ. ດຽວກໍໄດ້ກິນດອກ. ໃຈເຢັນໆ ນີ້ ຢ່າໃຫ້ໃຈຮ້ອນ. ໃຈຮ້ອນດັງໄຟ. ຂ້າງຄາວດຽວ ໄຟລຸກຕື່ນ. ຄືບໍ່ແມ່ເຖົ້າ? ໝົກປະນາງ ໄດ້ຫຼາຍໝົກເຕີບແລ້ວເດ້ພີ່ນ້ອງ ບາດນີ້. ໂອ້ ປາແຫຼມເຮັດງາມໆ. ຫົວມັນໄດ໋. ແມ່ນບໍ່? ເຂົາບໍ່ເອົາໄດ້ເນື້ອ ມັນກິນຍາກ. ຢາກກິນຫົວປາ. ໂອ້ ໄດ້ເອົາເນື້ອມາ. ໃຈເຢັນໆ ພາມີວ່າໃຈເຢັນ. ເຈົ້າຫາໃຈຮ້ອນ. ຕອນເທີດແລະຕອນນະ ຍັງໝົກໜຶ່ງ. ໝົກປາຄໍໃຫຍ່. ໄດ້ກິນເບິດຄຸ້ມ ໝົກປາຄໍໃຫຍ່ເນາະ. ໂຕດຽວເປັນໂລປາຍພຸ້ນນະພີ່ນ້ອງ. ຕາສວຍຈິງໆ ເລີຍ. ແມ່ເຖົ້າກໍຢາກມາໝົກນຳ. ເຄີຍໝົກແປໆບໍ່ແມ່ເຖົ້າ? ໝົກເອົາໂຕແປໆ ຄືໝົກໜໍ່ໄມ້ນີ້. ໝົກກໍໝົກໜໍ່ໄມ້ ຄືຫໍ່ເຂົ້າຕົ້ມນີ້. ເອີ ແບບນັ້ນບໍ່? ນ້ຳມັນກໍອອກແລ້ວແມ່ເຖົ້າ. ມັນກໍບໍ່ມີນ້ຳນົວແຫຼະ. ນີ້ຍັງໝົກສຸດທ້າຍບາດນີ້. ໝົກສຸດທ້າຍຕອນດຽວໄວ້ ຕອນແກະກິນກ່ອນໝູ່ຕອນດຽວ. ປາໝາກເຜັດ ຜັກບົ່ວຫົວໃຫຍ່. ຄັດແບບສີ່ ຄືວ່າສາມ ແບບນັ້ນກໍໄດ້ ຕອນ ເບິ່ງ ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໝົກພີ່ນ້ອງ ລວມເບິດ 12 ໝົກ. ຂາຍຊື້ເດີ ເອົາໝົກນີ້. ໝົກໜັກໆ ບໍ່? ເປັນຊີ້ນໜັກໆ ເປັນຫຍັງແທ້. ງາມນວນ. ໝົກສຸດທ້າຍໄດ້ຕອນດຽວ ຂີກເດີຕອນນີ້. ນົວໆ ເລີຍເນາະ. ຕອນນີ້ແຫຼະເອົາມາຊີມ ໝົກໃນສຸກກ່ອນໝູ່ ລົງກ່ອນໝູ່ຊີມ. ມີແຕ່ເຮົາຊິຕຽມໜຶ້ງພີ່ນ້ອງບາດນີ້. ເອົາຫວດມາເລີຍ. ອ້າຍເກັ່ງ ເອົາຫວດມາ ອ້າຍເກັ່ງ. ຊິໃສ່ຫວດໄດ້ບໍ່ຄະ? ນັບດູ ນັບດູ. ຊິບໍ່ລົ້ນຫວດບໍ່? 11 ບໍ່ກິນ 12 ສາມ ສີ່ ໃສ່ແນວນີ້ບໍ່? ໃສ່ໂລດ ລຽນໃສ່ໂລດ ບໍ່ເປັນຫຍັງ. ສີ່ ພໍຢູ່ດອກ ໃບຕອງປົກເທິງ. ກິນກະເບິ່ງໃນໄຂ່ນະ. ໃສ່ໂລດ. ຫຼືວ່າເຮັດໝົກສອງເທື່ອປານະ? ສອງເທື່ອກໍໄດ້ ເພາະວ່າມັນຫອມ. ປົກກະຕິນະໃສ່ຊຶງ ແຕ່ວ່າ ປົກກະຕິກໍຊິພັກເອົາເນາະພີ່ນ້ອງ. ອັນນີ້ຫາປົກກະຕິກໍຊິເອົານະ ວຽນ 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 ວຽນໃສ່ ໃສ່ຕົວໃດກໍ ແລ້ວເຮົາກໍໝົກໝົດໜຶ່ງໃໝ່. ມັນຫວດມັນໄດ້ ມັນຄືມວຍ ມວຍມັນຍາວ ມັນສູງ. ເດັດໄດ້ຫຼາຍຊັ້ນ. ເອົາໃບຕອງໃສ່. ເອົາໃບຕອງປົກເທິງ. ເບິ່ງແນວແຫຼມ ໄຂ່ນະທຶບ ໄຂ່ຄັກອັນນີ້ເນາະ. ກະດູກໜ້າໄຂ່ເນາະ. ເບິ່ງແນວທຶບ ໝົກບາດນີ້. ເອົາມືກ້ອງຢ່າມາ ປົກໃສ່ໂລດ. ນີ້ນະໄຂ່ພີ່ນ້ອງເອີຍ ເຮົາພັກບໍ່ໄດ້ ເຮົາບໍ່ໄດ້ຢາກຖ່າຍມີດພີ່ນ້ອງ. ນີ້ຮຽບຮ້ອຍ. ໄຂ່ເຍອະມາກທຸກຄົນ. ໜຶ້ງປາໄວ້ກ່ອນພີ່ນ້ອງ ບາດນີ້ໜຶ້ງໝົກປາໄວ້ກ່ອນ ເຮົາຄ້າງໃສ່ເລີຍ ໃຊ້ໄມ້ແຫຼະພີ່ນ້ອງ ມາພີ້ກະ ຢູ່ເຮືອນເຮົາກະໃຊ້ເຕົາ ແຕ່ວ່າມານອກພີ້ກະໜຶ້ງໃສ່ນີ້ກະສຸກໄວຢູ່ ຊິໜຶ້ງສອງເທື່ອ ເພາະວ່າມັນຫຼາຍໝົກພີ່ນ້ອງ ຫຼາຍໝົກເຕີບ 12 ໝົກເດ້ ກຳລັງໜຶ້ງໄວ້. ຫອມໆ ບາດນີ້ພີ່ນ້ອງເອີຍ ເປີດພາບມາບັດນີ້ຄົນໜີເບິດບາດ ຍໍໝໍ້ນີ້ແລ່ນນີ້ ປາດໂທ້ ພີ່ນ້ອງເອີຍ ລອງໄປຊີມເບິ່ງກ່ອນເນາະ ໝົກນີ້ ເປັນໄຜເດ້ໝົກເນາະ ໝົກນີ້ເນາະ ໃບຕອງປ່ຽນສີແລ້ວພີ່ນ້ອງ ໜ້າຊິສຸກແລ້ວ. ກິນເຂົ້າ ເບິ່ງເດີພີ່ນ້ອງເດີ ເບິ່ງ ມາ ຫຍັບມາ ນີ້ ສຸກແລ້ວບໍ່? ສຸກແລ້ວ ສຸກແລ້ວ ລອງຊີມດູ ປ້າ ລົມກໍພໍລົມພີ່ນ້ອງມື້ນີ້ນະ. ໂອ້ ລອງເບິ່ງ ປານີ້ໝົກຂອງໃຜວະ? ແຊບ ໜໍ່ຂ່າ ທັງໜໍ່ຂ່າທັງຜັກເນາະ ກະຕອນປານຳ ພໍໄດ້ໄຂ່ແລ້ວກໍແຂກກໍມາແລ້ວເດ້ ແຂກບໍ່ໄດ້ຮັບເຊີນກໍມາ ແຂກກໍໄດ້. ແຊບ ໝົກເທື່ອລະເຄິ່ງພີ່ນ້ອງ ເພາະວ່າແນວຊິສະຫວດໃສ່ນ້ອຍ ເພາະວ່າມັນ 10 ປາຍໝົກພຸ້ນ ກໍເລີຍໄດ້ໃສ່ເທື່ອລະນ້ອຍ ຂອງໃຈນາງໄປຍັງ ໝົກຫຼາຍຄົນຊ່ອຍກັນ ກະອັນລະຕອນລະຫຍັງ ໄດ້ຄົງຊິແມ່ນຂອງວ່ານາງໄດ້ມີຫົວອັນພ້ອມ. ມາບັດນີ້ແປນພີ່ນ້ອງ ປາໝົກປາສຸກ ປາດໂຕ ສັ່ງມາລົມແທ້ບາດນີ້ ໂອ້ ທາງໜ້າກໍນອງເຕິມໆຢູ່ ລົມໃສ່ພີ່ນ້ອງ ປາດໂຕ ຝົນຊິບໍ່ມາບໍ່ບາດນີ້ ວ່າຊິມຸງຫຼັງຄາໃຫ້ແມ່ເຖົ້າຄຳ ບັດຄືວ່າລົມແທ້ບາດນີ້ ໄດ້ຊິຂຶ້ນໄດ້ ໂອ້ ທາງໜ້າກໍເຕິມໆຢູ່ ລົມແທ້ລົມວ່າ ເປັນເຮົາດັງໄຟນີ້ບໍ່ ແລ້ວລົມມາໂລດ ມື້ໃດມື້ນັ້ນ ນີ້ກໍຊິປະມານຫ້າຫົກໝົກພຸ້ນລະ ໝົກເທື່ອລະປະມານຫົກໝົກ ແລ້ວກໍໃບຕອງປົກໄວ້ ມັນໃບຕອງປ່ຽນສີແລ້ວກໍຄືຊິສຸກແລ້ວລະ ຢືມໝໍ້ໜຶ້ງເຂົ້າ ແລ້ວກໍຫວດຂອງເອື້ອຍສາມາ ຢູ່ເຮືອນບໍ່ໄດ້ຖືອອກມາ ເພາະວ່າມັນຫຼາຍ ລຸງປຸງຂົ້ວ ຂົນຫຼາຍຢ່າງອອກມາ. ໄຟເຮົາກໍໃສ່ພື້ນແບບທຳມະຊາດ ສີລົມໆແດ່ພີ່ນ້ອງມື້ນີ້ນະ ຈັກວ່າຝົນຊິຕົກບໍ່ຈັກ ຈັກວ່າຝົນຊິຕົກ ເພື່ອສຸກພີ່ນ້ອງເອີຍ ພໍດີມີແຕ່ຜູ້ອີ່ມເຂົ້າກ່ອນ. ເອີ ພີ່ນ້ອງເດີ ຂອງກິນທຳມະຊາດພີ່ນ້ອງ ຫາກະເທື່ອແລກພີ່ນ້ອງ ໝົກນີ້ ປາຄໍ່ນີ້ ຫາກະໝົກແຕ່ປານິນ ແລ້ວກະປານ້ອຍ ອັນນີ້ໄດ້ປາຄໍ່ໃຫຍ່ໝົກ. ແລ້ວພີ່ນ້ອງ ມີແຕ່ຊິໝົກຕໍ່ອີກເຄິ່ງໜຶ່ງ ເພາະວ່າຍັງຫ້າຫົກໝົກພຸ້ນແຫຼະ ໝົກເທື່ອລະປະມານຫ້າຫົກໝົກ ລົມແທ້ລົມວ່າ ເພິ່ນຍ່າງມາເບິ່ງທາງນອກ ພັດໃບໄມ້ ພັດສັງກະສີນອງຕ່ຳໆໆຢູ່ ຕອນຍັງຫາກະບ່າຍໂມງ 11 12 ໂມງ ບ່າຍໂມງນີ້ ຫາກລົມແທ້ລົມວ່າ ວ່າຊິຂຶ້ນມຸງຫຼັງຄາຢູ່ພີ່ນ້ອງ ແຕ່ວ່າມັນຄືລົມກະພັງເບິ່ງຕອນແລງໆພຸ້ນແຫຼະ. ຟ້າກໍມືດຄຶ້ມມາ ກໍຊິລົມໆ ທາງເທິງເພິ່ນກໍລ້ຽງຄວາຍຢູ່ ພໍດີໄດ້ອາຫານແຊບພີ່ນ້ອງ ຊິໝົກສຸກແລ້ວກໍຊິເອົາໄປປັນກັນກິນ ໃນເຕົາຖ່ານນີ້ລະ ປັນກັນ ຢາຍກັນຄົນລະໝົກສອງໝົກ ປັນກັນກິນ ເທິງແດດອອກເທິງລົມພີ່ນ້ອງ ລົມກຳລັງອູກໆຢູ່ ຊິໄດ້ຍິນແຕ່ສຽງລົມນີ້ເດີພີ່ນ້ອງເດີ ມາຈາກຄລິບແທນນ້ອງລາຕີພີ່ນ້ອງ ມື້ນີ້ໃຫ້ເພິ່ນພັກຜ່ອນ ເພາະວ່າເມື່ອຄືນນີ້ພາກັນໝົກໜໍ່ໄມ້ແດ່ ກໍຈົນເດິກ ແລ້ວກໍຕຽມເຮັດນ້ຳປານີ້ແດ່ ຕຽມຊິມາໝົກຢູ່ພີ້ແດ່ ເພາະວ່າຄັນຊິໝົກຢູ່ພຸ້ນກໍເພື່ອຊິສຸກ ເພື່ອຊິໄດ້ອອກມາອີກເນາະ ກໍເລີຍພາກັນອອກມາພີ້ກ່ອນ ເພາະວ່າພາກັນກິນເຂົ້າກິນຫຍັງແລ້ວແຫຼະ ໝົກປາແລ້ວແຫຼະ ຊິພາກັນເຮັດວຽກຕໍ່ ມຸງຫຼັງຄາໃຫ້ແມ່ເຖົ້າຄຳນະ ແຕ່ວ່າມັນໜັກຄືລົມໆ ໂຈະເບິ່ງກ່ອນພີ່ນ້ອງ ຟັງເບິ່ງຕອນຊິແລງໆ ຖ້າລົມແນວນີ້ຄືຊິເຮັດບໍ່ໄດ້ດອກ ລົມ ລົມແທ້ລົມວ່າ ແຕ່ຍ່າງມາທາງນອກ ເພາະວ່າມັນນອງຫຼັງກະສີແດ່ ນອງເຕິມໆຢູ່ ເອງກໍເລີຍຍ່າງມາພີ້ ທາງເທິງເພິ່ນກໍມາລ້ຽງງົວເຕັມທົ່ງໜອງຢູ່ພີ່ນ້ອງ ເປັນບ່ອນເພິ່ນຈົກດິນເກົ່າ ແລ້ວມີປາມີຫຍັງ ບາງທີມາໃສ່ເບັດໃສ່ຫຍັງກໍຖືກຢູ່ ຫາຢູ່ຫາກິນຢູ່ແຖວນີ້ ເທິງເຕົາຖ່ານພີ່ນ້ອງ ໃກ້ໆທົ່ງນາ ເພິ່ນເຮັດນາແຖວນັ້ນ ພວກເຈົ້າເພິ່ນໄລ່ຢູ່ ເພິ່ນລ້ຽງຄວາຍ ມັນບໍ່ທັນມີເຮືອນຄົນແຖວນີ້ ຍັງເປັນເດີ່ນເປັນຫຍັງ ເພິ່ນກໍເລີຍລ້ຽງໄດ້ ຍັງປ່ອຍໄດ້ຢູ່ ແຕ່ວ່າຜູ້ເຈົ້າກໍຕ້ອງເບິ່ງນຳ. ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍຈົບຄລິບເດີພີ່ນ້ອງເດີ. ຂອບມຸກຂອບໃຈຫຼາຍທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ ເປັນຈັ່ງໃດກໍຝາກຮັບຊົມໃຫ້ເດີພີ່ນ້ອງ. ໂດຍສຳລັບຄລິບນີ້ ບ່າວເກັ່ງຂໍກ່າວຄຳວ່າສະບາຍດີເດີ.